ໃສ່ໃນທາງທີ່ມັນເປັນປະໂຫຍດ ມັນກໍດີ ຖືວ່າດີ. ຈິງໆແລ້ວກໍຄືເຮັດໄປຕາມກົດຂອງທຳມະຊາດນະ. ໃນທຳມະຄືທຳມະຊາດ ທຳມະຊາດທັງເບິດ ບໍ່ມີຫຍັງຍົກເວັ້ນເລີຍທີ່ບໍ່ແມ່ນທຳມະຊາດ. ຄືທຳມະຄືທຳມະທາດ ກໍທຸກສິ່ງຄືເກົ່າ. ຄຳວ່າທາດນັ້ນກໍຄືທຸກສິ່ງຄືເກົ່າ ທຸກສິ່ງຢ່າງທີ່ເປັນທາດເບິດ ແຕ່ຮູບ ສຽງ ກິ່ນ ລົດ ກໍເປັນທາດຄືເກົ່າ. ນັ້ນແຫຼະ ທຳມະທີ່ມີຮູບ ແລະກະທີ່ບໍ່ມີຮູບ ເຊິ່ງເຮົາເອີ້ນວ່າຮູບປະທຳ ນາມະທຳ. ພາກສ່ວນບໍ່ມີຮູບ ມັນກໍຄືທຳຄືກັນ ຄືທຳມະຊາດຄືກັນ ທຳມະຊາດອັນໜຶ່ງ. ຢ່າງເຊັ່ນ ຄວາມຮູ້ສຶກ ຄວາມຮູ້ສຶກນຶກຄິດຈັ່ງຊີ້ ມັນກໍບໍ່ໄດ້ມີຮູບຮ່າງອີ່ຫຍັງຫັ້ນນະ. ແລ້ວກໍຈິດເຈຕະສິກ ບໍ່ໄດ້ມີຮູບຮ່າງຫຍັງ. ອັນນັ້ນຄືເວົ້າເລື່ອງໄອ້ນາມະທຳ. ຮູບປະທຳກໍມອງເຫັນເປັນຮູບ. ນັ້ນຄືທຳມະ ຄືທາດ ທາດກໍຄືຄົງສະພາບໄວ້ ມັນຊິຄົງສະພາບຂອງມັນໄວ້ ບໍ່ປ່ຽນເປັນຢ່າງອື່ນ ສິ່ງອື່ນ ມັນຊິເປັນຢູ່ຈັ່ງຊັ້ນແຫຼະ. ຄືຮ້ອນ ເຢັນ ຮ້ອນ ອ່ອນ ແຂງ ຫັ້ນນະ. ອັນນີ້ກໍຄືທຳມະນະ ຄືທຳມະຊາດ. ເຢັນ ຮູ້ສຶກວ່າເຢັນໆ ຮູ້ສຶກວ່າຮ້ອນ ຮູ້ສຶກວ່າອ່ອນ ຮູ້ສຶກວ່າແຂງ ອັນນີ້ກໍເປັນທຳມະຊາດ ກໍເປັນທຳມະທາດຄືເກົ່າ. ຄືທຳມະຄືຄວາມຈິງ ຈິງໂດຍສັດຈະສົມມຸດ ແລ້ວກໍຈິງໂດຍສັດຈະທຳ ແລະ ຈິງໂດຍປະລະມັດຖະທຳ ທີ່ມັນເປັນຢູ່ ມີຢູ່ຈັ່ງຊີ້ ຄົງສະພາບຂອງມັນ. ອັນນີ້ເພິ່ນໃຫ້ນິຍາມຂອງທຳມະໄວ້ຫຼາຍໆຢ່າງ. ປະຕິບັດທຳມະ ເຮົາຊິປະຕິບັດແນວໃດ? ປະຕິບັດທຳມະ ຫຼວງປູ່ພຸດທະທາດເພິ່ນໃຫ້ນິຍາມທຳມະ ທຳມະຄືໜ້າທີ່. ໂຕນີ້ ໂອ້ ມັນຖືກຕ້ອງ. ທຳມະຄືໜ້າທີ່ ປະຕິບັດທຳມະຄືປະຕິບັດໜ້າທີ່ ກໍສະແດງວ່າປະຕິບັດຢູ່ຕະຫຼອດການເລີຍ. ທຳມະນີ້ນະ ບໍ່ໝາຍຄວາມວ່າແຕ່ ເອົ້າ ພວກໜຶ່ງປະຕິບັດ ພວກໜຶ່ງບໍ່ປະຕິບັດ. ມັນປະຕິບັດກິດຂອງມັນຢູ່ຕະຫຼອດການ. ປະຕິບັດທຳມະຄືປະຕິບັດໜ້າທີ່ໃຫ້ຖືກຕ້ອງຕາມກົດຂອງທຳມະຊາດ ແລະກະຕາມກົດຂອງສັງຄົມ. ໃນໜ້າທີ່ນີ້ກະຈຳກັດຄວາມອີກ ໜ້າທີ່ໂດຍກົດຂອງສັງຄົມ ໂຕນີ້ກໍກວ້າງ ກວມໂລກເບິດເລີຍແຫຼະ ບໍ່ມີຍົກເວັ້ນຫຍັງເລີຍແຫຼະ ກວມໂລກເລີຍ. ອັນໜ້າທີ່ ຖ້າຫາກວ່າໄດ້ຄົນໃນບ້ານໃນເມືອງ ໂດຍສະເພາະແລ້ວກໍຄືຜູ້ທີ່ເປັນຜູ້ປົກຄອງຄົນນະ ເອົາແຕ່ຄອບຄົວຊະ ຄອບຄົວໜຶ່ງ ພໍ່ກັບແມ່ຫັ້ນມີທຳມະ ແລ້ວກໍປະຕິບັດທຳມະຕົງຕໍ່ທຳມະ ໂດຍກົດຂອງສັງຄົມ ນີ້ຄືປະຕິບັດໜ້າທີ່ ກົດສົມມຸດບັນຍັດ ນີ້ຄືກົດຂອງສັງຄົມ ທຳໜ້າທີ່ຕໍ່ກັນ ພໍ່ກັບແມ່ກໍທຳໜ້າທີ່ຕໍ່ກັນ. ທີນີ້ລູກກັບພໍ່ແມ່ອີກທຳໜ້າທີ່ຕໍ່ກັນອີກ ຕົງຕໍ່ໜ້າທີ່ເດ້. ພະພຸດທະເຈົ້າເພິ່ນຈຳແນກແຈກແຈງ ສະແດງໄວ້ເລີຍລະອຽດ ໜ້າທີ່ຂອງພໍ່ ໜ້າທີ່ຂອງແມ່ ໜ້າທີ່ຂອງລູກມີຕໍ່ພໍ່ຕໍ່ແມ່ ໜ້າທີ່ຂອງພໍ່ແມ່ມີຕໍ່ລູກ ໜ້າທີ່ຂອງສິດມີຕໍ່ຄູ ໜ້າທີ່ຂອງຄູມີຕໍ່ສິດ ໜ້າທີ່ຂອງນາຍມີຕໍ່ລູກນ້ອງ ໜ້າທີ່ຂອງລູກນ້ອງມີຕໍ່ນາຍ ໜ້າທີ່ຂອງເພື່ອນມີຕໍ່ເພື່ອນ ໜ້າທີ່ຂອງສ່ຽວຫັ້ນນະ ສ່ຽວເຫີຍເກີຍຮັກ ມີຕໍ່ກັນ ມີເບິດເລີຍ. ພະພຸດທະເຈົ້າເພິ່ນ ຈຳແນກແຈກແຈງສະແດງໄວ້. ຖ້າຫາກວ່າທຸກຄົນ ມະນຸດຊະຍະຊາດ ທັງເບິດປະຕິບັດທຳ ຄືປະຕິບັດໜ້າທີ່ຫັ້ນນະ ໂລກນີ້ມັນກະໄດ້ພົບສັນຕິສຸກ ມັນບໍ່ທຸກ ມັນບໍ່ວຸ່ນວາຍດອກ. ມັນວຸ່ນວາຍເພາະວ່າທຸກຄົນບໍ່ປະຕິບັດທຳ ຄືບໍ່ປະຕິບັດໜ້າທີ່. ພໍ່ແມ່ຄອບຄົວໜຶ່ງ ທຸກຄົນປະຕິບັດໜ້າທີ່ເບິດ ໂອ້ ມັນບໍ່ມີແນວຊິຮ້າຍກັນດອກ. ໃຜກໍຮູ້ໜ້າທີ່ຂອງໃຜຂອງມັນ ຮັບຜິດຊອບໜ້າທີ່. ອັນນີ້ໜ້າທີ່ໂດຍກົດຂອງສັງຄົມ. ຄອບຄົວນັ້ນກໍມີຄວາມສຸກ. ໃຫຍ່ຂຶ້ນມາກວ່າຫັ້ນອີກ ຈາກຄອບຄົວມາສູ່ຊຸມຊົນໃນໝູ່ບ້ານ ທັງບ້ານຫັ້ນ ນັບແຕ່ພໍ່ບ້ານໄລ່ລົງມາເບິດເລີຍ ທຳໜ້າທີ່ຂອງຕົນ ຕົງຕໍ່ໜ້າທີ່ໂດຍກົດຂອງສັງຄົມ. ບ້ານນັ້ນກະພົບສັນຕິສຸກ ບໍ່ມີຄວາມເດືອດຮ້ອນ. ສູງຂຶ້ນມາກວ່າຫັ້ນຮອດຂັ້ນເມືອງ ນັບແຕ່ເຈົ້າເມືອງລົງມາ ປະຕິບັດໜ້າທີ່ຕົງຕໍ່ໜ້າທີ່ໂດຍກົດຂອງສັງຄົມ, ກົດສົມມຸດບັນຍັດ. ມັນມີກົດບັນຍັດຢູ່ ເປັນເຈົ້າເປັນນາຍທຳໜ້າທີ່ອີ່ຫຍັງ, ລູກນ້ອງທຳໜ້າທີ່ແນວໃດ, ມັນກະມີຄວາມສຸກ ແລະ ສະບາຍເຢັນຈິດເຢັນໃຈ. ຊົນທີ່ຢູ່ລວມກັນ ພະເຈົ້າເພິ່ນວາງໄວ້ເບິດເລີຍ. ສູງຂຶ້ນໄປຮອດເຈົ້າເມືອງເຈົ້າແຂວງ ຮອດພຸ້ນແຫຼະ ຜູ້ປົກຄອງປະເທດ ນາຍົກລັດຖະມົນຕີ ຫຼືວ່າທີ່ມີລາຊາ ແລະ ກະສັດຂັດຕິຍະລາດ ປະຕິບັດໜ້າທີ່ສະບາຍເລີຍ ເຢັນໃຈເລີຍ. ຄູກະປະຕິບັດໜ້າທີ່ຂອງຄວາມເປັນຄູ ລູກສິດກະປະຕິບັດໜ້າທີ່ຂອງຄວາມເປັນສິດ ໝໍ ພະຍາບານກະປະຕິບັດໜ້າທີ່ຂອງໝໍ ຄົນໄຂ້ກະປະຕິບັດໜ້າທີ່ຂອງຄົນໄຂ້ ໃຫ້ມັນຕົງເປະເລີຍທຸກຢ່າງ. ມັນຊິເດືອດຮ້ອນອີ່ສັງ? ມັນຊິໄປຍາກຊະບໍ? ຖ້າເຮົາເຮັດຕາມພະພຸດທະເຈົ້າ ແຕ່ເຮົາໄປເຮັດຕາມກິເລດບາດນີ້ ກິເລດພາໄປ ກິເລດພາເວົ້າ ກິເລດພາທຸກສິ່ງຢ່າງຫັ້ນນະ ດ້ວຍອຳນາດຂອງກິເລດ ເຮົາກໍຖືອັດຕາທິປະໄຕ ຖືຕົນເປັນໃຫຍ່ ໂລກາທິປະໄຕ ຖືໂລກເປັນໃຫຍ່ ທຳມາທິປະໄຕເຮົາບໍ່ຖື ພະພຸດທະເຈົ້າຖືທຳມາທິປະໄຕ ຖືທຳເປັນໃຫຍ່ ບໍ່ເອົາໃຈໃຜ ບໍ່ເຂົ້າຂ້າງໃຜ ເອົາຄວາມຖືກຕ້ອງເປັນຫຼັກ. ເປັນແນວນັ້ນ ມີທຳມາພິບານ ກະສະບາຍ ຢູ່ເຢັນເປັນສຸກ ບ້ານເມືອງ ປະເທດ ໂລກພຸ້ນແຫຼະ ເວົ້າລວມເບິດຈັກກະວານພຸ້ນ ຢູ່ເຢັນເປັນສຸກນະ. ອັນຊິທຸກກະຊິທຸກດ້ວຍກາຍ ສັງຂານ ສັງຂານເສື່ອມ ເລື່ອງການເຈັບໄຂ້ໄດ້ປ່ວຍເປັນທຳມະດາ. ແຕ່ວ່າໂລກຕ່າງໆກໍຊິບໍ່ເກີດຂຶ້ນຫຼາຍປານນີ້ ຖ້າຫາກວ່າຄົນມີທຳ. ຊຸມື້ນີ້ເທັກໂນໂລຊີມັນຈະເລີນ ເຖິງຂັ້ນກົດປຸ່ມເອົາເບິດ ຢາກເຮັດຫຍັງກໍໄດ້ ແຕ່ວ່າມັນຂາດທຳ ມັນບໍ່ມີທຳໂມໂລຊີ ມັນເສື່ອມ ບ້ານເມືອງຂາດລະບຽບວິໄນ ທຸກຄົນມີແຕ່ຊິເອົາ ມືພະຍາວສາວໄດ້ສາວເອົາ ກໍເລີຍເດືອດຮ້ອນໄປເບິດເລີຍບາດນີ້. ແຕ່ກ່ອນຄົນອາຍຸຍືນ ເພາະເຂົາບໍ່ໄດ້ໄປບຽດບຽນທຳມະຊາດ. ຊຸມື້ນີ້ກິນ ເອົາສ່ຳກິນ ກິນອີ່ມກໍຫາຍຫິວ. ແຕ່ຊຸມື້ນີ້ເປັນຈັ່ງໃດບາດ ກິນແລ້ວບໍ່ພໍອີກ ຫາມາກັກຕຸນໄວ້ ເພື່ອຊິໄດ້ຫຼາຍກວ່າໝູ່. ອັນນີ້ປະຕິບັດໜ້າທີ່ ຄືທຳມະຄືໜ້າທີ່ ປະຕິບັດທຳມະຄືປະຕິບັດໜ້າທີ່ໃຫ້ຕົງຕໍ່ໜ້າທີ່ໂດຍກົດຂອງທຳມະ ໂດຍກົດຂອງສັງຄົມ. ໂຍມທັງເບິດ ພະຊີ້ນີ້ ພະກໍປະຕິບັດໜ້າທີ່ອີກ ໂດຍກົດຂອງສັງຄົມ ກະກົດບັນຍັດອີກຄືກັນນີ້ແຫຼະ. ໄອ້ ສິນນີ້ເປັນກົດບັນຍັດ ບັນຍັດຄືຫຍັງ? ຄືຕັ້ງຂຶ້ນ ພະສຳມາສຳພຸດທະເຈົ້າເພິ່ນຕັ້ງຂຶ້ນ ຄົນເຮົາຖ້າຢູ່ລວມກັນຮອດສອງຄົນນີ້ຕ້ອງມີກົດເກນ, ຖ້າຢູ່ຜູ້ດຽວກໍບໍ່ຕ້ອງຕັ້ງອີ່ຫຍັງແລ້ວ, ຢາກນອນຈັ່ງໃດ ຢາກຢ່ອນຫົວຢູ່ກໍໄດ້, ບໍ່ມີໃຜວ່າຫຍັງອີກ, ຄົງຢູ່ຜູ້ດຽວນີ້. ແຕ່ຖ້າຢູ່ສອງຄົນກໍຕ້ອງມີກົດເກນ, ຢູ່ຫຼາຍໆລວມກັນ ເປັນຊຸມຊົນ ເປັນກຸ່ມ ເປັນຄະນະ ເປັນໝູ່ ເປັນຄະນະ ກໍຕ້ອງມີລະບຽບ ມີກົດເກນນີ້. ພະພຸດທະເຈົ້າເພິ່ນຈຶ່ງໄດ້ບັນຍັດພະວິໄນຂຶ້ນໄວ້ ເພື່ອຊິໃຫ້ພິກສຸຫັ້ນໄປຕາມກົດເກນໂຕນັ້ນ ຢູ່ໃນຂອບ. ຄັນແມ່ນເພິ່ນບໍ່ບັນຍັດພະວິໄນນີ້ ໂອ້ ຍາຄູເຮົາຊິບໍ່ມີເມຍເບິດແລ້ວບໍ? ມັນຈັກຊິເປັນຈັ່ງໃດແລ້ວເນາະ. ກໍເປັນໄປທົ່ວທີບທົ່ວແດນແຫຼະ. ກໍໄປບໍ່ເຖິງຝັ່ງ ຢ່າງເຊັ່ນ ປະພຶດພົມມະຈັນ ຂັດເກົາ ໄປເຖິງມັກຜົນ ມັນກໍໄປບໍ່ລອດ ໄປບໍ່ຮອດ. ເພິ່ນຈຶ່ງໄດ້ບັນຍັດພະວິໄນຂຶ້ນໄວ້ຫັ້ນເດ. ບວດເຂົ້າມາກະຢູ່ພາຍໃນກອບພະວິໄນ ພະທຳວິໄນ ທີ່ພະສາດສະດາເພິ່ນຊົງບັນຍັດໄວ້. ຖ້າອອກໄປນອກຫັ້ນກະຄືມີຄວາມເສື່ອມແນ່ນອນແຫຼະ ມີຄວາມເສື່ອມ ອັນຕະລະທານໄປໄດ້ ຢູ່ບໍ່ໄດ້ ຕັ້ງຢູ່ບໍ່ໄດ້. ອັນນີ້ໝາຍເຖິງການປະຕິບັດທຳມະ ປະຕິບັດໂດຍກົດຂອງສັງຄົມ ປະຕິບັດທຳມະໂດຍກົດຂອງທຳມະຊາດ ໂຕນີ້ ພະພຸດທະເຈົ້າເພິ່ນກໍມຸ່ງໂຕພີ້ ເພື່ອຊິໄປສູ່ຄວາມດັບທຸກ ຄືປະຕິບັດໃຫ້ຖືກຕ້ອງຕາມກົດຂອງທຳມະຊາດລ້ວນໆ. ທຳມະຊາດໃນໂຕເຮົາ ມີຫຍັງ? ກະມີຂັນຫ້ານີ້ແຫຼະ ມີຮູບ ມີເວທະນາ ສັນຍາ ສັງຂານ ວິນຍານ. ໂລກມັນຊິໃຫຍ່ໂຕສ່ຳໃດກະຢ່າຫົວມັນແຫຼະ ບໍ່ຫຍຸ້ງກ່ຽວກັບສິ່ງພວກນັ້ນ ມັນຢູ່ໃນນີ້ເບິດ. ຄັນບໍ່ມີໂຕນີ້ ອັນອື່ນມັນກະບໍ່ມີດອກ ກະມີຢູ່ກັບໂຕນີ້. ໂຕນີ້ເປັນຜູ້ໄປຮັບຮູ້ ໄປດຶງໄປສາວອອກມາແຕ່ລະສິ່ງແຕ່ລະຢ່າງ ທັງເບິດ ມັນກະຄືທຸກບາດ ເພາະວ່າຈິດມັນໄປຍຶດ ໄປອຸປະທານ ເວົ້າພາສາທຳມະ ອຸປະທານ ອຸປະເຂົ້າໄປ ອາທະນາ ຍຶດຖືເອົາ ດ້ວຍອຳນາດຂອງຄວາມຫຼົງ ຄວາມບໍ່ຮູ້ຫັ້ນແຫຼະ ເພິ່ນເອີ້ນວ່າອະວິດຊາ. ບໍ່ຮູ້ໃນທີ່ນີ້ ຄືບໍ່ຮູ້ຕົງສະພາວະຂອງມັນນະ ບໍ່ແມ່ນບໍ່ຮູ້ຫຍັງເລີຍເດ້ ຮູ້ຢູ່ ແຕ່ວ່າມັນບໍ່ຮູ້ຕົງສະພາວະ ເພິ່ນເລີຍວ່າອະວິດຊາ ອະແປວ່າບໍ່ ວິດຊາແປວ່າຮູ້ ບໍ່ຮູ້ຫັ້ນນະ ບໍ່ຮູ້ຈິງ ບໍ່ຮູ້ຕົງຕາມສະພາວະຂອງມັນທີ່ມັນເປັນຢູ່ເປັນໄປ. ດັ່ງນັ້ນມັນຈຶ່ງມາປຸງແຕ່ງ ເພິ່ນວ່າອະວິດຊາເປັນປັດໄຈໃຫ້ເກີດສັງຂານ ສັງຂານ ສັງຂາລະຂັນ ມາປຸງ ປຸງໄປຕາມທີ່ມັນຮັບຮູ້ອາລົມໂຕນັ້ນແຫຼະ ທີ່ມັນຮັບມາ ອາລົມໂຕໃດກໍແລ້ວແຕ່ ລາງເທື່ອກໍມາຈາກສັນຍາ ລາງເທື່ອກໍມາຈາກເວທະນາ ລາງເທື່ອກໍມາຈາກວິຕົກ ມັນເອົາມາປຸງຫັ້ນນະ ນັ້ນວ່າອະວິດຊາ. ອະວິດຊາເປັນປັດໄຈໃຫ້ເກີດສັງຂານ ສັງຂາລະຂັນ ອັນນີ້ກໍເປັນກອງໜຶ່ງ ສັງຂານກໍປຸງສາລະພັດແລ້ວ ຢູ່ຜູ້ດຽວກໍປຸງໄດ້ດຽວນີ້ ຢູ່ກັບໝູ່ກໍທຳມະດາ ຢູ່ຜູ້ດຽວແລ້ວແຮ່ງໂຕປຸງຄັກບາດ ຫຍັງເກີດຂຶ້ນມາກໍປຸງ ນອນກໍນອນປຸງ. ອະວິດຊາເປັນປັດໄຈໃຫ້ເກີດສັງຂານ ສັງຂານກໍເປັນປັດໄຈໃຫ້ເກີດວິນຍານ ວິແປວ່າແຈ້ງ ຍານະແປວ່າເຫັນ ຮູ້ເຫັນ ຮູ້ແຈ້ງຫັ້ນນະ. ຢ່າງເຊັ່ນ ຕາເຫັນຮູບກໍຈັກຂຸວິນຍານ ກໍຮູ້ແຈ້ງໃນຮູບ ຫູໄດ້ຍິນສຽງກໍໂສຕະວິນຍານ ໂສຕະວິນຍານະຂັນທຳງານ ດັງໄດ້ກິ່ນຄານະວິນຍານ ລີ້ນໄດ້ລົດຊິວຫາວິນຍານ ກາຍ ກາຍະວິນຍານ ໄດ້ສຳຜັດ ໃຈ ມະໂນວິນຍານນະ ມັນຄືຮູ້ໂຕນີ້ ວິນຍານຄືຄວາມຮູ້ແຈ້ງ ຮູ້ແຈ້ງໃນອາລົມແຕ່ລະຢ່າງນັ້ນແຫຼະ. ວິນຍານກໍສົ່ງໄປໃຫ້ເກີດນາມຮູບ ເປັນນາມເປັນຮູບ ນາມຮູບກໍສົ່ງໄປຕໍ່ໄປໃຫ້ສະລາຍະຕະນະ ອາຍະຕະນະ ຄືແດນຫັ້ນແຫຼະ. ທາງໃນຫົກ ທາງນອກຫົກ ເປັນ 12 ເພິ່ນເອີ້ນວ່າແດນ ຄົນລະແດນກັນ. ທາງນອກເພິ່ນເອີ້ນວ່າອາລົມ ທາງໃນເພິ່ນເອີ້ນວ່າອິນຊີ. ທາງໃນມີຫຍັງ? ຕາ ຕາກໍເປັນອິນຊີເດ້ ຈັກຂຸນຊີ ອິນຊີຄືຄວາມເປັນໃຫຍ່ ເປັນໃຫຍ່ທາງດ້ານການເຫັນ ເຫັນຫຍັງກໍແລ້ວແຕ່ ຕາມັນເຫັນ. ຜູ້ໃດໄປທຳງານຮ່ວມ ມັນກໍຕ້ອງຟັງຄວາມມັນຜູ້ດຽວ ຢ່າງດຽວ. ອິນຊີທາງໃນ ຕາ ຫູ ດັງ ລີ້ນ ກາຍ ໃຈ ນັ້ນເອີ້ນອິນຊີ. ທາງນອກເປັນອາລົມ ຮູບໝູ່ນີ້ ສຽງໝູ່ນີ້ ມາກະທົບກັນ ເພິ່ນເອີ້ນວ່າຜັດສະ. ສະລາຍະຕະນະເປັນປັດໄຈເກີດຜັດສະ ຜັດສະຄືກະທົບ ມັນເປັນທຸກເປັນຮ້ອນນຳສິ່ງພວກນີ້ແຫຼະດຽວນີ້. ອີ່ຫຍັງມາກະທົບກະເດືອດເບິດ ເພາະວ່າມັນບໍ່ຮູ້ເວີຍ. ຜັດສະເປັນປັດໄຈເກີດເວທະນາ ອະວິຊຊາ ອະວິຊຊາປັດຈະຍາ ຜັດສະ ຜັດສະປັດຈະຍາ ຜັດສະເປັນປັດໄຈເກີດເວທະນາ ມາກະທົບທັງຕາ ຫູ ດັງ ລີ້ນ ກາຍ ໃຈ ຈິດກໍຍ່ອມສະເຫວີຍແຫຼະ. ເວທະນາແປວ່າສະເຫວີຍ ເວທະແປວ່າສະເຫວີຍ ສະເຫວີຍອາລົມຫັ້ນເດ້. ຖ້າພໍໃຈກໍ ໂອ້ ສຸກ ອັນນັ້ນກໍເປັນເວທະນາ ສຸຂະເວທະນາ. ຖ້າບໍ່ພໍໃຈກໍເປັນທຸກ ທຸກຂະເວທະນາ. ເວທະນາອັນໜຶ່ງຊື່ໆຢູ່ ບໍ່ພໍໃຈຫຼືພໍໃຈກໍບໍ່ເປັນ ຊື່ໆຢູ່ເພິ່ນນີ້ ອັນນັ້ນກໍເວທະນາຄືກັນ ເປັນອຸເບກຂາ ເປັນເສີຍໆ ຊື່ໆ ອະສຸຂະມະທຸກຂາ ບໍ່ສຸກບໍ່ທຸກ ມັນກໍເປັນເວທະນາຄືກັນ. ຜັດສະເປັນປັດໄຈເກີດເວທະນາ ດ້ວຍອຳນາດຂອງອະວິຊຊາ ຜັດສະ ຜັດສະປັດຈະຍາ ເວທະນາກໍສົ່ງໄປໃຫ້ເກີດຕັນຫາ ຕັນຫາຄືຄວາມຢາກ. ຖ້າພໍໃຈ ເພິ່ນກໍເອີ້ນພະວະຕັນຫາ ຕັນຫາໃນຄວາມມີຄວາມເປັນ. ຖ້າບໍ່ພໍໃຈ ກໍເປັນວິພະວະຕັນຫາ. ຕັນຫາຕົວໜຶ່ງ ກາມະຕັນຫາ ຕັນຫາໃນກາມ ຄືຄວາມໃຄ່ຢາກໃນອາລົມຕ່າງໆ ອັນນັ້ນກໍເປັນຕົວຕັນຫາ ເພາະບໍ່ຮູ້ ດ້ວຍອຳນາດຂອງອະວິຊຊາ ກໍເປັນຕົນເປັນໂຕຂຶ້ນມາ. ຕັນຫາກໍສົ່ງຕໍ່ໄປອຸປາທານ ເຕັມທີ່ເລີຍບາດນີ້ ທຸກຕາຍບາດນີ້. ມັນປ່ອຍບໍ່ໄດ້ເດ້ ມັນຍຶດຂັງ ເກີດຫຍັງຂຶ້ນກໍມັນບໍ່ປ່ອຍ ຈິດບໍ່ປ່ອຍບໍ່ວາງ ເພາະມັນໂງ່ເດ້ ມັນບໍ່ຮູ້. ທັງໆທີ່ທຸກມັນກໍກອດໄວ້ ດີບໍ່ດີເພິ່ນກໍບໍ່ຢາກເຫັນ ບໍ່ຢາກພໍ້ອີກ ຢາກລະມັນອີກບາດນີ້ ແຕ່ລະຢ່າງນັ້ນ ມັນບໍ່ຢາກມີ ບໍ່ຢາກເຫັນ ບໍ່ຢາກເອົາ ໂງ່ໄປອີກແບບໜຶ່ງອີກ ກໍທຸກອີກ. ຈັກຜູ້ໃດບອກໃຫ້ເພິ່ນເອົາ ເພິ່ນເອົາເອງເພິ່ນ. ທີ່ຈິງແລ້ວກໍບໍ່ໄດ້ມີຫຍັງນະ ແຕ່ເພິ່ນກໍຄືກັນກັບເຮົາໄລ່ຄຸບເງົາພຸ້ນ ໄລ່ຄຸບເງົາ ເງົາມັນກໍບໍ່ມີແລ້ວເນາະ ມັນກໍເປັນພຽງເງົາ ບໍ່ແມ່ນຕົວຕົນ. ນັ້ນແຫຼະ ຮູບບໍ່ແມ່ນຕົວຕົນ ກໍຄືກັນກັບເງົາຫັ້ນແຫຼະ ມັນບໍ່ມີສາລະ ບໍ່ມີແກ່ນສານອີ່ຫຍັງ ເຮົາກໍໄລ່ຄຸບ ສຸດທ້າຍກໍເມື່ອຍຟຣີ. ຕັນຫາອຸປາທານ ຍຶດຖື ອຸປະເຂົ້າໄປ ອາທະນາ ຍຶດຖືເອົາເຂົ້າມາໃສ່ໃຈນີ້ ບາດເຮັດຈັ່ງໃດບາດຊິໄປປ່ອຍມັນໄດ້? ຕ້ອງທຳໃຫ້ຖືກຕາມກົດຂອງມັນ ກົດຂອງທຳມະຊາດແທ້ໆ. ນີ້ພະພຸດທະເຈົ້າເພິ່ນໄປຄົ້ນພົບເຫດປັດໄຈອັນນີ້ດ້ວຍຕົວຂອງເພິ່ນເອງ ເພິ່ນຈຶ່ງມາບັນຍັດ ຈຶ່ງມາສັ່ງສອນ ເພື່ອຈະອອກຈາກສິ່ງພວກນີ້ໃຫ້ໄດ້. ເຮັດຈັ່ງໃດມັນຈັ່ງຊິລະ? ຕາບໃດທີ່ເຮົາຍັງຢາກລະ ມັນກໍບໍ່ລະດອກ ມັນບໍ່ລະ ເພາະມັນຍັງຢາກຢູ່. ຖ້າລະແລ້ວມັນກໍບໍ່ຢາກລະອີກ. ຄືເຮົາໄປເດີນທາງ ເຮົາໄປບໍ່ທັນຮອດ ເຮົາກໍຢາກຮອດ. ແຕ່ພໍໄປຮອດແລ້ວ ມັນຊິຢາກຮອດຢູ່ບໍ່? ມັນຮອດນີ້ ກໍຄືກັນກັບເຮົາຍັງກິນຢູ່ ສະແດງເຮົາກໍຍັງບໍ່ທັນອີ່ມ. ຄັນອີ່ມຢູ່ມັນກໍບໍ່ກິນ ມັນກໍບໍ່ຫິວຫັ້ນນະ. ຊັ້ນໃດກໍຊັ້ນນັ້ນ ຕ້ອງເຮັດຖືກວິທີ ຕ້ອງລົງມືປະຕິບັດໃຫ້ມັນຖືກ ຫຼັກຂອງການປະຕິບັດ. ພະພຸດທະເຈົ້າເພິ່ນສອນໄວ້ ກໍຄືຢູ່ໃນມະຫາປະຕິປະທານະສູດ ອານາປານະສະຕິ ມະຫາສະຕິປະທານະສູດ ອານາປານະສະຕິ ຄືເວົ້າເລື່ອງການຈະເລີນ ມະຫາສະຕິປະທານນີ້ເວົ້າເລື່ອງການຈະເລີນວິປັດສະນາລ້ວນໆ. ອານາປານະສະຕິນີ້ໄດ້ທັງສອງຢ່າງ ທັງສະມະຖະ ແລະ ກໍທັງວິປັດສະນາ. ແຕ່ວ່າສະມະຖະກໍບໍ່ໄດ້ລະກິເລດໄດ້ເນາະ ແຕ່ວ່າມັນກໍເປັນພື້ນຖານໃຫ້ທີ່ດີ. ຖ້າຜູ້ໃດມີສະມາທິ ນີ້ເປັນວິຫາລະທຳ. ຄັນຊິລະກິເລດໄດ້ ປະຕິບັດເພື່ອຊິໄປທຳລາຍກິເລດໃຫ້ສິ້ນອາສະວະໄປ ກໍຄືຕ້ອງຈະເລີນວິປັດສະນາ ໃນຫຼັກທີ່ຊັດເຈນທີ່ພະເຈົ້າເພິ່ນເທດໄວ້ເລື່ອງອານາປານະສະຕິ. ກໍລວມຢູ່ໃນມະຫາສະຕິປະທານຄືເກົ່າ ກາຍ ເວທະນາ ຈິດ ທຳ. ຖ້າຜູ້ໃດຢາກມຸ່ງຕົງຫັ້ນນະ ບໍ່ຢາກສົນເລື່ອງອື່ນ ໃຫ້ຢູ່ນີ້ ຢູ່ໃນມະຫາສະຕິປະທານນີ້ ອານາປານະສະຕິ ມະຫາສະຕິປະທານະສູດ ຢູ່ມັນຈັ່ງຊີ້ແຫຼະ ບໍ່ຢາກເຮັດຫຍັງກໍໄດ້. ເຂົາແລ້ວຍ່າງເຂົ້າປ່າ ມັນຈັ່ງບໍ່ມີຜູ້ຫຍຸ້ງນຳ. ເອົາ ເບິ່ງມັນ ຢືນ ເດີນ ນັ່ງ ນອນ ເບິ່ງ ມີສະຕິຮູ້ຢູ່. ສ່ວນຫຼາຍເຮົາມີແຕ່ຄົນອື່ນກວນ ໄດ້ຍິນສຽງກໍວ່າສຽງມາກວນ ໄດ້ກິ່ນກໍວ່າກິ່ນມາກວນ ເຫັນຮູບ ທຸກສິ່ງຢ່າງມາກວນເພິ່ນເບິດ. ມັນຊິກວນຈັ່ງໃດ ມັນກໍຢູ່ຂອງມັນແຕ່ລະອັນ. ດັງມັນບໍ່ບອດ ມັນບໍ່ພິການ ມັນກໍໄດ້ກິນ. ຄັນດັງບໍ່ໄດ້ກິນນະ ຖືວ່າ ໂອ້ ແປກແລ້ວ. ດັງບໍ່ດີແລ້ວ ດັງບໍ່ໄດ້ກິນ. ມັນທຳໜ້າທີ່ມັນ ອິນຊີ ຫູມັນກໍທຳໜ້າທີ່ໄດ້ຍິນສຽງ ຕາມັນກໍທຳໜ້າທີ່ເຫັນຮູບ ເຫັນເບິດຫັ້ນແຫຼະ ແສງສະຫວ່າງມືດແຈ້ງ ເຫັນເບິດ. ຫາກບໍ່ຢາກເຫັນ ບໍ່ຢາກເຫັນກໍທຸກບາດ. ເພາະມັນຕ້ອງເຫັນຂອງມັນ ມັນບໍ່ບອດເດ້ ມັນກໍຢູ່ຂອງມັນຫັ້ນນະ ຢູ່ຄົນລະສ່ວນກັນຈ້ະ. ນັ້ນຄືມັນທຳໜ້າທີ່ກັນຢູ່ຕະຫຼອດການ ແຕ່ເຮົາບໍ່ມີສະຕິ ບໍ່ມີປັນຍາ ເຫັນແລ້ວກະເຫັນມັນບໍ່ເປັນເຫັນເນາະ ເຫັນມັນເປັນຢ່າງອື່ນເລີຍບາດນີ້. ເຫັນເປັນຄົນ ເຫັນເປັນສັດ ນະ ເຫັນບໍ່ ສະແດງມັນເຫັນຜິດອັນນັ້ນນະ. ແຕ່ເຫັນຖືກ ຄືເຫັນກໍຄືເຫັນ ເຫັນເປັນເຫັນ ບໍ່ເປັນຢ່າງອື່ນ. ໄດ້ຍິນກໍເປັນໄດ້ຍິນ ໄດ້ຍິນເປັນສຽງຊື່ໆຫັ້ນນະ ບໍ່ເປັນສຽງຄົນສຽງສັດ. ອັນນັ້ນສັນຍາແລ້ວ ອັນນັ້ນນະ ເຮົາໄດ້ຍິນສຽງເອເລດຂຶ້ນ ສຽງນະ ບອກວ່າສຽງ ສຽງໄກ່ເດ້ ສັນຍາຂັນມາແລ້ວ ສຽງໄກ່ເພິ່ນວ່າ. ຈັ່ງວ່າສຽງໄດ້ຍິນຮ້ອງແກະ ສຽງຜູ້ໃດວະ ເພິ່ນວ່າ ຄືສຽງອີນັ້ນ ສຽງບັກນີ້ ສຽງຍາຄູນັ້ນ ເພິ່ນວ່າ ສັນຍາຂັນມັນມາແລ້ວຫັ້ນນະ ເຫັນບໍ່? ແຕ່ໃນຫຼັກປະຕິບັດ ຄືໃຫ້ມັນຈົບຈົງແຕ່ໄດ້ຍິນຫັ້ນ ໄດ້ເຫັນກໍຄືກັນ ໄດ້ຊົບໄດ້ຊາບ ທິດເຖ ທິດຕະມະຕັງ ສຸເຕ ສຸຕະມະຕັງ ໃຫ້ຈົບລົງຢູ່ຫັ້ນ ມັນເປັນຫຍັງຢ່າງຂອງມັນແຫຼະ. ແມ່ນບໍ່? ນັ້ນແຫຼະຄືຫຼັກປະຕິບັດແບບໄດເຣັກເລີຍ ເຜົາລົນກິເລດ. ເພິ່ນວ່າ ຍ່ອງເຂົ້າໄປທຳລາຍກິເລດຢ່າງນຸ້ມນວນ. ໂອ້ ໄດ້ຍິນຊື່ໆ ຈັກຜູ້ໃດແຫຼະ ພວກຜູ້ບໍ່ໄດ້ສົນຮູ້ຊື່ໆ ໄດ້ຍິນຊື່ໆ ຈັ່ງຊີ້ນະ ລອງເຮັດເບິ່ງເດີຫຼວງພີ່ ຈັກວ່າຊິຈະເລີນບໍ່ຈັກ. ອັນຊັ້ນແຫຼະ ໂອ້ຍ ຍາກເດ້ຂະນ້ອຍ ຫອບຂັນຫ້າເລາະຢູ່ນີ້ແລ້ວເຮົາ ເລາະມາຫຼາຍພົບຫຼາຍຊາດຫຼາຍໂກດກັບແລ້ວເດ້ນີ້ນະ. ນີ້ໃຫ້ຢູ່ຈັ່ງຊີ້ ຈະເລີນຈັ່ງຊີ້ ຜູ້ໃດມັກວ່າ ແຕ່ຜູ້ໃດຢາກສຶກສາວິຊາການ ເພື່ອເປັນປະໂຫຍດຕໍ່ສາສະໜາ ຕໍ່ຄົນອື່ນ ກະໄປຮຽນຫັ້ນນະ ມີຄູບາອາຈານ ຮຽນພະທຳວິໄນ ພະໄຕປິດົກ ນັກທຳບາລີ ອີ່ຫຍັງກໍວ່າກັນໄປ. ແຕ່ກ່ອນອາຈານຄິດຢາກຮຽນ ແຕ່ພໍໄປຮຽນແລ້ວມັນກໍບໍ່ເອົາ ເພາະວ່າມັນວ່າມື້ອື່ນອາດຊິຕາຍ. ເພາະເຮົາມາທາງນີ້ແລ້ວແລ້ວເດ້ ມັນກະຊິ ຕົວເອງກະຊິຫົວບໍ່ດີແດ່ຫັ້ນແຫຼະ ເລີຍຫາເລື່ອງຂີ້ຄ້ານແດ່ ມານັ່ງຢູ່ຊື່ໆ ມັນສະບາຍກວ່າ. ແຕ່ຜູ້ໃດຮຽນໄດ້ກະດີຂະໜາດ ກະຊົງໄວ້ ແຕ່ຖ້າບໍ່ຮຽນກະບໍ່ໄດ້ເດ້ຂະໜາດ. ຖ້າບໍ່ຮຽນບໍ່ສຶກສາ ເຮົາປະຕິບັດໄປບໍ່ໄດ້ ບໍ່ລອດຂະໜາດ. ມັນຕ້ອງມີວິຊາການເດ້ ປະຕິບັດທຳນີ້ນະ ຕ້ອງມີວິຊາການ ມີຄູບາອາຈານຜູ້ເພິ່ນຮູ້ ເພິ່ນຄອຍບອກເປັນຫຍັງເປັນຫຍັງ ຈັ່ງຊິໄປຕໍ່ໄດ້ໄກ. ເຮົາເຮັດໄປໂດຍລຳພັງເຮົາ ບໍ່ຮູ້ຫຼັກການເລີຍ ຕາຍຢູ່ໃນສະມາທິຫັ້ນແຫຼະ. ຈັກໜ້ອຍກໍນັ່ງໄປນັ່ງມາ ຈິດສະຫງົບ ແລ້ວກໍຫາດຽວເລກແລ້ວ ບາດຊິມີຫຍັງ? ມັນແມ່ນແມ່ອອກກໍໄປຫາດູບໍ່ ດູດວງ ໄປຫາທ້ວງຜູ້ນັ້ນທ້ວງຜູ້ນີ້ ແຕ່ຫົວເຈົ້າຂອງກໍບໍ່ຮູ້ເຈົ້າຂອງໄດ້ບາດ. ນັ້ນເປັນຈັ່ງຊັ້ນ. ອັນນີ້ຄືສະມາທິມັນເອົາຄັນໄດ້ແລ້ວບາດນີ້. ຈັກໜ້ອຍກໍຮູ້ສຶກວ່າໄດ້ບາດນີ້. ເອົາແລ້ວ ບາດຈິດກໍຈົດຈ່ອຢູ່ຫັ້ນແຫຼະ ແມ່ນອີ່ແທ້ບໍ່ວະ ເປັນຫຼັກຖານໃຫ້ຂ້ອຍແດ່ເດີ ເປັນພະຍານໃຫ້ຂ້ອຍແດ່ເດີ ເພິ່ນວ່າຊັ້ນ ເປັນພະຍານ. ນານ ຂ້ອຍວ່າແລ້ວຕົວະ ມັນແມ່ນອີ່ຫຼີ ເພິ່ນວ່າ ໂງ່ເຂົ້າໄປຕື່ມເຂົ້າໄປອີກບາດນີ້. ບໍ່ຄວນຢູ່ຫັ້ນແຫຼະຫັ້ນນະ ສ່ຽງຕໍ່ການຫຼົງທາງ ຫຼົງທິດຫຼົງທາງ ແຕ່ມັນກໍເປັນໄດ້ຫັ້ນນະ ອັດສະຈັນເດ້. ບາງເທື່ອຢູ່ຊື່ແລ້ວ ເບິ່ງດອກໄຟດັບປຶບ ເອົ້າ ກູມີລິດແລ້ວບໍ່ວະ ເຮີ ດຽວເບິ່ງອີກ ບັດເປີດປັບຂຶ້ນ ເອົາອີກແລ້ວເດີບາດນີ້ ໄປອີກແລ້ວບາດນີ້. ແຕ່ວ່າສະມາທິໃຊ້ເປັນກໍເປັນປະໂຫຍດ ມີສະມາທິມັນກໍດີ ເພິ່ນເອີ້ນວ່າມີວິຫາລະທຳ ສະບາຍ ຢູ່ສະບາຍ ບໍ່ວຸ່ນວາຍຫັ້ນນະ ບໍ່ຟຸ້ງຊ່ານ. ອາຈານເຮັດວຽກຢູ່ເບິດມື້ ກໍບໍ່ເຫັນມັນຊິຟຸ້ງຊ່ານ ຈົນບໍ່ໄດ້ສົນອີ່ຫຍັງຫັ້ນນະ ຄືສົນແຕ່ຢູ່ນຳວຽກຫັ້ນແຫຼະ ເບິ່ງຫັ້ນເບິ່ງນີ້ ເອົາ ຄ່ຳອີກແລ້ວ ຄາວດຽວໜຶ່ງບັດຄ່ຳແລ້ວ ເຮັດແປັບດຽວບັດສັນເຂົ້າແລ້ວ ສັນເຂົ້າແລ້ວໄປເຮັດອີກບັດຄ່ຳອີກແລ້ວ. ເອເນາະ ເວລານີ້ກະຜ່ານໄປງ່າຍໆເນາະ. ອັນນີ້ບໍ່ ເພິ່ນວ່າຮູ້ສົບສຸກເສຍດາຍວັນວ່າສັ້ນນັກ ຮູ້ທຸກໜັກເບື່ອປີທີ່ນານແສນ ຮູ້ຫົວໃຈໄຮ້ທັງສຸກແລະທຸກແທນ ທີ່ໂລແລ່ນບໍ່ຮູ້ການແລະເວລາ ບໍ່ຮູ້ຮອດເວລາ ເພາະບໍ່ໄດ້ກຳນົດຫຍັງ ມັນໄດ້ຢູ່ກັບໜ້າທີ່ທີ່ເຮົາເຮັດຢູ່ຫັ້ນ. ວັນສິນກໍຍັງບໍ່ຮູ້ວ່າວັນສິນເດ້ ດຽວນີ້ເຂົາຕີກອງແລງເອົາວັນສິນ ຕອນນີ້ບໍ່ໄດ້ໂກນຮອດຜົມບາດນີ້. ໄປໄວ ເພາະບໍ່ໄດ້ລໍຄອຍມັນຫັ້ນນະ ຄັນລໍຄອຍມັນກະຊ້າ ນັ້ນ ເນີນຊ້າ. ນັ້ນແຫຼະ ໃຫ້ເຂົ້າໃຈ ປະຕິບັດທຳ ປະຕິບັດໜ້າທີ່ ປະຕິບັດໄດ້ຢູ່ຕະຫຼອດການ ຢືນເດີນນັ່ງນອນເວົ້າຄິດທຳກິດ ມັນກະປະຕິບັດໄດ້ ຮູ້ມັນຢູ່ ບໍ່ໄປນຳຫົວມັນນະ ອີ່ຫຍັງກໍໄດ້ ໄປນຳມັນແລ້ວກໍບໍ່ຈົບ ທຸກສິ່ງທຸກຢ່າງ. ເຮັດວຽກຢູ່ກໍປະຕິບັດໄດ້ ເຮັດວຽກມັນກໍຫັນໃຈເວີຍ ມັນກໍຕິງຢູ່ຕະຫຼອດເດ້ຈ້ະ ຕິງກໍເປັນກາຍະຄະຕາສະຕິ ແມ່ນນະ ກໍເປັນບັບພະ ອິລິຍາບົດບັບພະ ຫາຍໃຈເຂົ້າ ຫາຍໃຈອອກ ມັນເມື່ອຍມັນກໍຫັນໃຈແບບໜຶ່ງ ລົມຫັນໃຈມັນກໍເມື່ອຍຄືກັນ. ຖ້າມັນບໍ່ເມື່ອຍ ມັນສຸກ ມັນກໍລະຫາຍໃຈອີກແບບໜຶ່ງ. ຢູ່ນີ້ແຫຼະ ຢູ່ກັບລົມນີ້ແຫຼະ ຢ່າໄປປະລົມຫາຍໃຈ. ຄັນປະລົມຫາຍໃຈແລ້ວ ຫ້ອຍຫຼົງດ່າຄົນບໍ່ຮູ້ເມື່ອແລ້ວເດ້ບັດນີ້. ໄຫ້ຕາຍເຂົາແລ້ວ ລາງເທື່ອກໍໄດ້ ເພິ່ນລືມລົມ ມັນລາຍໝາກໄມ້ແລ້ວ ລືມລົມ. ຫັ້ນ ຈື່ໄວ້ເດີ ຜູ້ໃດເປັນຫຍັງຫັ້ນນະ ຫົວໃຈກວຍແກວ່ງ ນັ່ງໄປລາງເທື່ອເປັນວູວາ ໄປເບິ່ງລົມໄວໆໂລດ ຈັກໜ່ອຍຊິໄປທົ່ວທີບເດ້ນະ. ຟ້າວມາເບິ່ງລົມຫາຍໃຈແລ້ວ ມັນປັບສອງສາມບາດ ເພິ່ນເຊົາໂລດ. ເອົາ ເທົ່ານີ້ແຫຼະ ພັກຜ່ອນ ຂ້ອຍກໍເມື່ອຍແລ້ວ.